ມາເດີທຸກຄົນ, ມື້ນີ້ຫຼ້າຊິພາທຸກຄົນໄປເອົາລູກຮວກນັ້ນເອງເນາະ. ນີ້ເຮົາມີສອນ ແລ້ວກະມີຄູເນາະ. ມື້ນີ້ອີ່ແມ່ຕື່ນເຊົ້າໆເນາະ ແລ້ວກະພາລົງໄປຕອນເຊົ້າ ເພາະວ່າມັນຍັງເປັນລູກຮວກແບບຍັງບໍ່ມີຕີນມີມືຫັ້ນນະ, ມັນຍັງລອຍຂຶ້ນຢູ່ເທິງ ແລ້ວກະຊ່ວງແດດອອກແລ້ວມັນຊິລົງໄປຢູ່ລຸ່ມ. ຕອນນີ້ເຂດບ້ານເຮົາມີຫຼາຍ, ຕອນນີ້ກໍປະມານ 8 ໂມງປາຍເນາະ, ແດດຍັງບໍ່ອອກເທື່ອ, ເຢັນໆ. ນີ້ອີ່ແມ່ບອກວ່າ ມິດເດີ ແມ່ຊິເຂົ້າໄປຈັດການເອງ. ຢູ່ບ້ານເຮົາກໍປະມານນີ້ແຫຼະພີ່ນ້ອງເອີຍ. ອຸດົມສົມບູນ ມີຄົບທຸກຢ່າງ. ເຮົາກໍຕາມອີ່ແມ່ໄປເນາະ. ແມ່ບອກວ່າ ຈອບເບິ່ງບ່ອນທີ່ມັນມາຈຸ້ມກັນຫຼາຍໆກ່ອນ ແລ້ວກໍອີ່ແມ່ຊິເຂົ້າໄປ. ໂອ້ ເປັນແບບນີ້ ບ້ານເຮົາຄືແບບ